ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກແຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບວັນນີ້ກະຄົນຫວຽດໄດ້ໂທບອກແລ້ວເນາະ ວ່າຕົວເອງຊິເຂົ້າມາເອົາມັນຂອງເຮົາເນາະ. ເຮົາກໍເລີຍນັ່ງຖ້າຢູ່ແຄມທາງນີ້ແຫຼະເນາະ ຖ້າເບິ່ງເຂົາເຈົ້າມາເອົາ. ບໍ່ຮູ້ວ່າເຂົາຊິເອົາຂອງເຮົາຫຼືບໍ່ ເພາະວ່າຫຼາຍຄັ້ງແຫຼະຄົນຫວຽດບໍ່ມາເອົາ ແຕ່ວ່າຂອງເຮົານີ້ເພິ່ນມາບໍ່ຮອດເນາະ ເພິ່ນບໍ່ເອົາເນາະ. ມີແຕ່ທຸກຄົນຕິດຕາມເບິ່ງນຳກັນຫັ້ນແຫຼະ ວ່າເຮົາຊິໄດ້ຂາຍມັນຫຼືບໍ່ເນາະ ແລ້ວກະມາເບິ່ງຜົນໄດ້ຮັບວ່າເຮົາໄດ້ຈັກກີບ ຫຼືວ່າຈັກລ້ານ. ຂ້ອຍເຕືອນດ້ວຍຄວາມຫວັງດີ. ດາວແຂງແຮງ ມັນມາເບິ່ງນີ້ຫັ້ນ ລຳສັນເມັດຢູ່ຫຼັງຕອນບົກກາວຫັ້ນເມັດ ຕອນລ້ານ ລ້ານ ລ້ານຕອນບົກບີດ ນັ່ງຢູທູບເບີເດ້ ຢູທູບເບີເສືອຣັງ ເສືອຣັງ ເສືອຣັງໄປໃສແລ້ວ ບໍ່ເຫັນ. ດົນແລ້ວ ຂອງຂ້ອຍເອງ ມີລວມຫຍັງ ມີແຕ່ດອຍໄດ້ 2,000 ນະ. ນີ້ກໍໃຫ້ເອັນໜໍນັງມາ ມັນຫຽວເດ້ ໜໍຍາວໆ ສອງຕຳເອັນໄປຫຽວ ມັນຫຽວໂດ ດຽວໜໍຍໂອ້ ຍາວໆ ມາເຈີເຈົ້າເດ້ ຈົດດີ ເດ້ແຊມາກູດີ ມັນຕິດໂຮງບານຫານ້ອງດູມາ ຈຽວເວລ້ວນດູມາ ເອັນມາດີເດືອກ ບາດ. ຫຼັງຈາກພວກເຮົາຂາຍແລ້ວນີ້ ເພິ່ນກໍມາຊື້ຂອງເຂົາເຈົ້າຢູ່ນີ້ອີກ. ຂອງເຂົາເຈົ້າຢູ່ນີ້ນີ້ຫຼາຍເນາະ ເພາະວ່າມັນມີຫຼາຍຄອບຄົວເນາະ ຄົນທີ່ໄວ້ກະສອບມັນຢູ່ນີ້ ຫັ້ນຄອບຄົວໜຶ່ງ ຢູ່ນີ້ຄອບຄົວໜຶ່ງ ອັນນີ້ອີກສອງຄອບຄົວເນາະ ສອງບ່ອນ ບ່ອນເຂົາເຈົ້າກອງໄວ້. ແຕ່ເງິນນີ້ເຮົາຍັງບໍ່ທັນເອົາເນາະ ເພິ່ນເອົາຜູ້ນີ້ແລ້ວຈຶ່ງຄ່ອຍໃຫ້ເງິນນຳກັນ. ເງິນໃຜ ໃຜນັ້ນ ຕັດໄມ້ມາສູງໆໜ້ອຍໜຶ່ງເດ້ ຢູ່ມາລົດ ຂ້ອຍບໍ່ເຊື່ອເດ້ ຂ້ອຍເຂົ້າບ້ານເອົານ້ຳມັນມາລົງມາ ຕັດໄມ້ຫຼືບໍ່ຍາກ ກ້ອນຫຼາຍນີ້ຢູ່ມັນ ມັນເອົາຂຶ້ນໃສ່ລົດກໍເຄິ່ງແລ້ວ ພໍດີເບິດກະສອບ ອັນນີ້ກໍໜ້າຈະເຕັມເລີຍ. ຢານີ້ຕິດອັນນັ້ນ. thằng té là nhiều để mà để bữa nay hắn làm nữa, cái thằng luôn luôn mua xe. ຢືນໃສ່ກັນ ກ່ອນຂັ້ນໄດ ຄັນຄົນບໍ່ແຂງແຮງນີ້ ຍໍບໍ່ໄດ້ເດ້ກະສອບມັນ. ລໍຖ້າຂາຍມັນເປັນເດືອນພຸ້ນ ສ່ຳຊາເຮົາຊິໄດ້ຂາຍ. ໂອ້ຍ ຄິດວ່າຊິບໍ່ໄດ້ຂາຍແລ້ວເນາະ. ຄົນຫວຽດນີ້ເພິ່ນມາສີ່ຫ້າຄັ້ງ ແຕ່ວ່າຂອງເຮົານີ້ເພິ່ນຍັງບໍ່ທັນເອົາເນາະ. ຈຳເປັນມື້ນີ້ລະເນາະ ເຮົາກໍສູ້ຊີຈົນໄດ້ຂາຍ ເພິ່ນມາເອົາເນາະ. ຄັນວ່າລາຄາລື່ນກໍແຄ່ແນ່ ລາຄາກໍຕ່ຳອີກ. ບາງທີຕໍ່ໄປນີ້ເຮົາຊິບໍ່ເຮັດມັນ ບໍ່ປູກມັນອີກເນາະ ເມື່ອຍລ້າ. ພວກເຮົານັ່ງຖ້າກະດົນເນາະ ເພາະວ່າເພິ່ນເອົາມັນຂອງເຂົາເຈົ້າຍັງບໍ່ທັນແລ້ວ ພວກເຮົາກໍຍັງບໍ່ທັນໄດ້ເງິນເນາະ ເພາະວ່າຄົນຫວຽດເພິ່ນວ່າຕົວເອງຊິໄລ່ບາດດຽວເລີຍ ເອົາເບິດ. ອັນນັ້ນມັນຂອງເຂົາເຈົ້າຢູ່ນີ້ ເພິ່ນຈະໄລ່ໃຫ້ເງິນ ເຮົາກໍຖ້າອັນແຫຼະເນາະ ເຖິງວ່າເຮົາຂາຍກ່ອນກໍຕາມ ຖ້າເອົາເງິນ. ເພິ່ນຊື້ຢູ່ນີ້ກໍໃກ້ຊິແລ້ວແຫຼະ. ກະສອບນີ້ໃຊ້ເທື່ອດຽວນີ້ຖິ້ມເລີຍ ກະສອບບາງ ກະສອບມັນລາຄາຖືກແດ່. ໂອ້ ໂຊກາມອີກ ມີຫຼາຍອີກດ້ານຫຼັງ. ລົງພັກຜ່ອນເພິ່ນ ຫໍໜ້າຫໍຕາ. ເຕັມຄັນລົດອັນນີ້ນີ້ ບໍ່ຮູ້ວ່າມັນບັນຈຸໄດ້ຈັກໂຕນ. ລົດສູງນີ້ຈຶ່ງສາມາດເອົາໄດ້ ໂຕແບບນີ້ ຖ້າວ່າລົດຕ່ຳໆນີ້ຍາກແຫຼະ. ນີ້ໜ້າຜາເສັ້ນທາງ ເພິ່ນຖອຍກົ້ນເບື້ອງນີ້. ຖືວ່າສຳເລັດເນາະ ເພິ່ນຊື້ມັນຢູ່ນີ້. ແນວໃດຫົວໜ້າ ໄລ່ເງິນເລີຍ. ເພິ່ນບໍ່ຍອມຈ່າຍເງິນຢູ່ພຸ້ນ ເພິ່ນມາຈ່າຍຢູ່ນີ້ເລີຍ. ບ່ອນດຽວບ່ອນນີ້ເພິ່ນຈ່າຍ ເຮົາກໍຕ້ອງໄດ້ຖ້າດົນແຫຼະ ເປັນຊົ່ວໂມງ 2 ຊົ່ວໂມງ. ໂອ້ຍ ເພິ່ນກຳລັງຄິດໄລ່ ຄິດໄລ່ເປັນກິໂລກຣາມ ແລ້ວກະຄິດໄລ່ອອກມາເປັນເງິນອີກ. 2800. ນີ້ແຫຼະ 998 ລ້ານ. ເລື່ອມ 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 ລວມ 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 ເລືອດ. ມີຫຼາຍ. ເອົາໃຫ້ 1,000 ໄປ 1,000 ຫຼັບຕາ ຖືກບໍ່? ຫຼັບຕາຊື່ໆ 243 ລຳ 900,000 ເຕີ ລຳ 100 ປາ ລຳ 100 ປາຍ ກະລ້ານແປດ ອັນນີ້ລ້ານປາຍ. ວ່າແລ້ວດັງຈີໃບຊອງຕະໄງ ໃນກໍໄລ່ ໄລ່ກະກະຍັງກະຊອດ. ອັນນີ້ແຫຼະຈຳນວນເງິນທີ່ໄດ້ຮັບ ການເຮັດມັນປີໜຶ່ງ ປີເຕັມໆ ກໍໄດ້ແຕ່ລ້ານປາຍ. ອັນນີ້ແຫຼະ ການເຮັດວຽກແບບວ່າ ຕົວະ ດູມັນລ້ານໜຶ່ງ ມັນລ້ານປາຍ ຊ່ຳນີ້ລ້ຽງເມຍໄດ້ ດູວ່າ ປີໜ້ານີ້ຊິບໍ່ເຮັດແລ້ວ ຊິບໍ່ປູກມັນຕໍ່ ເມື່ອຍແລ້ວລະ ໄດ້ແຕ່ລ້ານປາຍ. ໂອ້ຍ ເຮັດອີຫຼັກອີເຫຼືອໄດ້ແຕ່ຊ່ຳນີ້ ບໍ່ຄຸ້ມແນ່ນອນ. ຄັນບໍ່ມີເງິນຈັກໜ້ອຍ ຂ້ອຍເອົາເມຍເພິ່ນລ້ຽງເດີ ນາງເງິນບໍ່ມີ. ຕອນນີ້ເຮົາຍ່າງມາກໍຮອດເຮືອນເນາະ ສ່ວນເງິນຈຳນວນນີ້ຊິມອບໃຫ້ພໍ່ກັບແມ່ເນາະ ພໍ່ກັບແມ່ເກັບໄວ້ເນາະ. ເອົາ ເງິນຄ່າແຮງຂອງພວກເຮົາເບິດປີເນາະ. ໂອ້ຍເນາະ ມາເບິ່ງອັນນັ້ນກິໂລເນາະ ຫຼືວ່ານ້ຳໜັກຂອງມັນຂອງເຮົາອັນນີ້ເນາະ ເຮົາໄລ່ເມື່ອກີ້ 949 ກິໂລກຣາມເນາະ ຄູນໃຫ້ 1,250 ເພາະວ່າເພິ່ນເອົາກິໂລໜຶ່ງນີ້ 1,250 ຈຳນວນເງິນກໍໄດ້ແຕ່ 1,186,000 ເນາະ. ບໍ່ຄຸ້ມແນ່ນອນ ລ້ານໜຶ່ງກໍໄດ້ແຕ່ສອບເຂົ້າສອບດຽວຫັ້ນແຫຼະເນາະ ຖ້າວ່າເຮົາຊື້ ເພາະວ່າກະສອບເຂົ້ານີ້ເຂົາມາຂາຍຮອດບ້ານເຮົານີ້ກະ 7-8 ແສນແລ້ວເນາະ. ໂອເຄທຸກຄົນ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນທີ່ຄອຍເຕີມເຕັມໃຫ້ກຳລັງໃຈມາຕະຫຼອດເນາະ. ຖ້າມັກຄລິບນີ້ຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປເນາະ. ແລະຢາກຂໍໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ ບາຍບາຍ ພົບກັນໃນຄລິບຕໍ່ໄປ.